ແຊບໆ. ຜູ້ອຸປະຖຳເດ້ນີ້ເດີ ຜູ້ອຸປະຖຳ ຜູ້ອຸປະຖຳ ລູກສາວຄົນໂປດ. ສະບາຍດີພີ່ນ້ອງ ມື້ນີ້ພາມາກິນແໜມເໜືອງ ພີ່ນ້ອງ ພາມາກິນແໜມເໜືອງ. ເລີ່ມແລ້ວໄດ໋ບັດນີ້. ໂອ້ ຈຸ່ມປາພີ່ນ້ອງ ແຕ່ເຮົາບໍ່ໄດ້ວ່າຈຸ່ມປາເດ້ ເພາະວ່າເຮົາລົງເປັນໝໍ້ເລີຍ ເປັນຖາດເລີຍໂລດ. ແຊບ ນ້ອງແຊບ ບໍ່ໄດ້ ກິນຈັກຄຳກ່ອນເນາະ ຈັ່ງມີພະລັງ ມັນຈັ່ງມີພະລັງ. ແຊບພີ່ນ້ອງ. ໂຕໃດ ໂອ້ ໂຕໃດລະແຈ່ວນະ ໂຕນີ້ວ່າແຈ່ວ ມີຫຼາຍແຈ່ວແທ້. ໂອ້ ກິນຄຳທຳອິດກໍຮູ້ສຶກວ່າແຊບແຮງພີ່ນ້ອງ ກິນຄຳທຳອິດກໍຮູ້ສຶກວ່າແຊບແຮງ. ແໜມເໜືອງພີ່ນ້ອງ ກັບປາຈຸ່ມ ໂຕນີ້ເປັນປາຈຸ່ມ. ແຊບຄັກ. ເຮົາຫຍິບເອົາແມ່ນະ ຫຍິບຖົ່ວງອກໃຫ້ເຮົາໜ້ອຍໜຶ່ງ ກັບຊີ້ນໄຂ່ ໜ້ອຍດຽວເດີ. ເຂົ້າປຸ້ນ ເຂົ້າປຸ້ນນີ້ເອົາຕະຫຼອດ. ມື້ຄືນນີ້ກໍຕຳໝີ່ ຕຳເສັ້ນເຂົ້າປຽກ ບໍ່ແມ່ນຕຳໝີ່. ກິນຜູ້ດຽວໄດ໋. ຫຼານສາວມາເບິ່ງ ມາຈອບເບິ່ງເດ້ ຈະມາຈອບເບິ່ງວ່າກິນຫຍັງແຕ່ລະມື້. ແຊບ ມາທຽບສະໄໝວ່າ ໂອ້ ເຫັນແມ່ໄລ ແມ່ໄລຍັງງາມ ຍັງແບບ ຍັງງາມຄືເກົ່າ. ເຫັນເພິ່ນມື້ນັ້ນເນາະ. ແມ່ນ ຕັ້ງແຕ່ຕອນເຮົາຮຽນໜັງສືເລີຍ ແບບໃດກໍແບບນັ້ນ ແຕ່ບໍ່ມີຄວາມແບບເສົ້າ. ຮະ? ເຂົາຈະເອົາສະຫຼັດແບບບ້ານເຮົາເດ້ນີ້ ສະຫຼັດບ້ານເຮົາ. ເຂົ້າປຸ້ນໃຫ້ຫຼາຍເນາະ ເຂົ້າປຸ້ນໄດ້ຫຼາຍເດ້. ຮູ້ວ່າມີຜູ້ມັກມາ ເຂົາຮູ້ວ່າມີຜູ້ມັກເຂົ້າປຸ້ນມາພີ່ນ້ອງ ເຂົາກໍເລີຍໃຫ້ຫຼາຍ. ໂອ້ ໂອ້ ນາງອັນນີ້ລາວເຄີຍມາເດ້ ລາວມັກເຂົ້າປຸ້ນ ໃຫ້ລາວຫຼາຍໆ ໃຫ້ລາວຫຼາຍໆຕົວ. ປາກົດວ່າກິນຜັກອັນນີ້ສາມມື້ຊ້ອນພີ່ນ້ອງ ເຂົາເອີ້ນຜັກສະລະແໜ່ບໍ? ປະເພດຜັກບາກແຫ້ງ ໃສ່ແຂ້ວເອົາຊະ. ກໍໄດ້ ບອກລູກໃຊ້ ຄັນແມ່ອຳເຮັດ ມາມື້ໃດກໍໄດ້ ແມ່ອຳລາວເຮັດຂາຍຊຸມື້ ແລ້ວຄັນແມ່ອຳເຮັດໃຫ້ ແມ່ອຳຮູ້ຂອງຄັນທຣີ ລາວເຮັດແຊບ. ກ່ອນປີໃໝ່ບໍ່? ວ່າງບໍ່? ວ່າງມື້ໃດ? ເບິດຄອບຄົວເລີຍ ສອນໄຊພ້ອມ. ແຊບແຮງພີ່ນ້ອງ. ຄົນເຫັນເນາະ ບໍ່ໄດ້ໄປດົນແລ້ວ ຕັ້ງແຕ່ມັນປ່ຽນແບບນັ້ນ. ບໍ່ໄດ້ໄປ ບໍ່ໄດ້ໄປເລີຍ ໄດ້ແຕ່ຢູ່ໄທ. ໄດ້ຢູ່ ໄປຊື້ນັ້ນກໍໄດ້ ຊື້ນີ້ກໍໄດ້. ໂອ້ ຕັດເອົາບຶບບັບບຶບບັບກ່ອນ ເພິ່ນຢູ່ແລ້ວເດ້ບັດນີ້ ຢູ່ແລ້ວເດ້ເຮົານະ. ເຮົາຍັງວາງກ້ອງບໍ່ແລ້ວ ລາວໃສ່ແລ້ວ ລາວໃສ່ບຶບບັບບຶບບັບ. ເອີ ເຫັນແລ້ວກໍຢາກເດີ ກິນໂລດນາ ບໍ່ໄດ້ຫ້າມ. ບໍ່ໄດ້ວ່າຫຍັງເນາະ. ບໍ່ໄດ້ວ່າຫຍັງ. ກິນຜູ້ໜຶ່ງຖ່າຍເລີຍເດ້. ບໍ່ໄດ້ຍາກໃດ. ນັ້ນ ມັນມັກອ່ອນກິນບັດນີ້. ແຊບພີ່ນ້ອງ. ອັນນັ້ນ ຕາຈຸ່ມພີ່ນ້ອງ. ຕິດຕາມ ຕິດຕາມ. ເຂົ້າຄິວອັນຊິມາລາຄາ 200 200 ກວ່າພັນ. ກໍບໍ່ເຜັດໄດ້ເດ້ ເອົາໄດ້ນີ້ເປັນກ້ອນ. ຕົວໃຫຍ່ນາງເກດເດີ ລູກເດີ ຕົວນັ້ນ. ຫ້າມຂາດຄົນລະກ້ອນ. ເອົ້າ ຜັກກໍຍັງບັກຫຼາຍໆ. ບໍ່ ທຸກຢ່າງຍັງເບິດ ທຸກຢ່າງຍັງເບິດ ພີ່ນ້ອງເອີຍ. ຍັງເບິດໝາຍຄວາມ ບໍ່ຍັງ ພໍ ພໍໃດ ພໍໄດ້ຫັ້ນ. ເນາະ ແຊບໆ. ແຕ່ສະໄໝກໍເປັນໝູ່ອັນມີໄລນະ. ອັນນາງເກີດສະໄໝກໍເປັນໝູ່ອັນມີໄລຢູ່ໃນເຟສບຸກ. ຂ້ອຍເບິ່ງນຳ ລາວກໍບໍ່ເຫງົາ ຖືວ່າລາວບໍ່ເຫງົາ. ພີ່ນ້ອງ ຍັງທຸກຢ່າງ ຍັງທຸກຢ່າງ ຍັງທຸກຢ່າງ. ຢ່າຫຼົງໄຫຼກັນເດີ ຂອບໃຈຫຼາຍໆ ຕິດຕາມຮັບຊົມ ຝາກກົດໄລກົດແຊຊ່ອງຈັນທະລາ Channel ເດີພີ່ນ້ອງ ຂອບໃຈຫຼາຍໆ. ໃຫ້ເບິ່ງບັນດາແມ່ໆກ່ອນ. ຜູ້ອຸປະຖຳເດ້ນີ້ເດີ ຜູ້ອຸປະຖຳ ຜູ້ອຸປະຖຳ ລູກສາວຄົນໂປດ. ຂອບໃຈເຈົ້າ ຂອບໃຈອີກເທື່ອໜຶ່ງເຈົ້າ ບາຍບາຍ.